ຢາກໄດ້ຄ່ານ້ຳຄ່າໃນພໍ່ ເພິ່ນ 4-5 ລ້ານປະມານນັ້ນລະວ່າ. ເອົາງ່າຍໆຊະ ແບບຄ່ານ້ຳຈິດນ້ຳໃຈຈາກທາງລູກຫຼານ. ແມ່ນ. ເວົ້າແນວແບບວ່ານີ້ຊະເນາະ. ໂດຍ. ສ່ວນຫຼາຍເງິນໄດ້ມາທີ່ທາງທີມງານມອບໃຫ້ນີ້ ເຈົ້າເອົາໄປໄວ້ໃສລະ? ໃຜເປັນຄົນເກັບ? ເອົາໄວ້ໃນແມ່ເຖົ້າ. ຫຶ? ແມ່ເຖົ້າເປັນຄົນເກັບບໍ່? ໂດຍ. ໂອ້ ມີເງິນເກັບເທົ່າໃດເອົາດຽວນີ້ເອົາ? ຮອດບ່ອນ ໃຫ້ເຈົ້າເວົ້າເອົາດີກວ່າ. ໂອ້ ນີ້ແຫຼະພີ່ນ້ອງເນາະ ໄດ້ເຮືອນສູງ ວິວກໍງາມ ດຽວມຸມມອງໃສ່ກະພຸ້ນ ເຮືອນອື່ນເຂົານີ້ຄ່ຳມືດເບິດແລ້ວເນາະ ຢູ່ເຮືອນເຮົານີ້ຍັງຕາເວັນຍັງແຍ່ຕາຢູ່ພີ່ນ້ອງເອີຍເນາະ. ເອົາ ມື້ນີ້ມາເປີດພາບນີ້ ມາຢູ່ເຂດຂອງທາງນ້ອງລຽງເດີພີ່ນ້ອງເດີເນາະ ຢ້ຽມຢາມຖາມຂ່າວ ອັບເດດເບິ່ງນຳກັນອີກເນາະ ນານໆທີເຂົ້າມາຢ້ຽມມາຢາມພີ່ນ້ອງເນາະ ເພາະວ່າຊ່ວງນີ້ກະນີ້ແຫຼະພີ່ນ້ອງເນາະ ບໍ່ຊຽງກະຈະຕິດຕາມເຂດຂອງທາງນ້ອງຄຳດີ ເພາະວ່າຊິໄດ້ເອີ້ນທາງນ້ອງເພິ່ນແຫຼະ ລົງໄປໂຮງໝໍແຂວງ ຕຽມໄປຜ່າຕັດຫັ້ນແຫຼະພີ່ນ້ອງເນາະ ແຕ່ວ່າກະວັນເວລາມັນຍັງບໍ່ຄ່ຳພີ່ນ້ອງເນາະ ກໍເລີຍມາເບິ່ງທາງນີ້ນຳເນາະ ເພາະວ່າເຫັນປະກອບເສົາ ແລ້ວກະຊິໄດ້ຍົກຍໍໄດ້ເດ້ນີ້ເນາະ ທາງຊ່າງເພິ່ນນີ້ຢູ່ນຳກັນນີ້ ປະມານຫ້າ ຫົກ ເຈັດ ແປດຄົນພີ່ນ້ອງເອີຍ ຖືວ່າຫຼາຍເນາະ ປ້າເນາະ ເສົາລາວຄືງາມແທ້ນີ້ພີ່ນ້ອງເອີຍ ລຳເອີ່ມຢູ່ນີ້ເນາະ ໄປ ດຽວມາເບິ່ງນຳກັນກ່ອນເນາະ. ໂອ້ຍ ຍ່າງຂຶ້ນທ່ານີ້ກໍພໍແຮງແລ້ວນີ້ເນາະ. ອໍ ເສົາໄມ້ຫຍັງຄືມາດຳຄັກແທ້ນີ້ ໄມ້ຂະຍຸງບໍ່ນີ້? ຂີ້ເຫຼັກ. ຮະ? ຂີ້ເຫຼັກ. ໄມ້ຫຍັງເກາະ? ຂີ້ເຫຼັກ. ໄມ້ຂີ້ເຫຼັກ. ໂອ້ຍ ໂພດດີໆນີ້ເນາະ ຫາຍາກເດ້ນີ້ ໄມ້ນີ້. ນີ້ແຫຼະພີ່ນ້ອງ ຄັນບໍ່ມາກໍບໍ່ໄດ້ເຫັນເດ້ນີ້. ບໍ່ຄ່ອຍມີເດ້ໄມ້ເສົາແບບຊີ້ນີ້ ຫາຍາກເດ້ນີ້. ດຳເນາະ. ແຕ່ວ່າດຽວເບິ່ງໄກ ບັດຄັນວ່າເບິ່ງອັນນັ້ນ ມັນຄ້າຍໆແບບຄືໄມ້ຫຼອກ ຄັນຊິເວົ້າກະ ແຕ່ວ່າມັນບໍ່ແມ່ນພີ່ນ້ອງ ມັນເປັນແກ່ນມັນ. ໂອ້ ເລັ່ງເຕັມທີ່ເລີຍນີ້ເນາະ. ໂອ້ ດີໆນີ້ ໜ້າເລະໜ້າດຳເນາະ ແຕ່ລະຄົນນີ້ ສູ້ເຕັມທີ່ເນາະ. ປາດ ມື້ອື່ນນີ້ກໍຍັງຍໍເດ້. ຮະ? ຍັງຍໍມື້ອື່ນເດ້. ເອົາຍໍມື້ອື່ນເດ້ບໍ່ນີ້? ແມ່ນ. ໂອ້ ໂອ້ ມື້ອື່ນນີ້ຍັງພໍຈັ່ງວ່າເລັ່ງມືແລ້ວນີ້ເນາະ. ຍໍມື້ອື່ນເນາະພີ່ນ້ອງເອີຍ ພໍແລ້ວນີ້ເນາະ. ເອົາ ສະແດງວ່າທາງພໍ່ນ້ອງເປວກໍມາຖືກຢູ່ດອກຊະພີ່ນ້ອງເນາະ. ໂອ້ ເສົາໂພດແລ້ວນີ້ເນາະ. ອັນນຳກັນນີ້ແມ່ນເບິດເລີຍບໍ່ນີ້ ເພາະຊ່າງນະ? ໂອ້ ສອງ ສີ່ ຫົກ ແປດ ເຈັດບໍ່? ໂອ້ ເສົາໄມ້ເນາະ ງາມຄັກອີ່ຫຼີນີ້. ເຫັນແຕ່ຢູ່ວັດແລ້ວແບບນີ້ນີ້ ເສົາແບບນີ້ນີ້ ເສົາລຳທຸ່ມແບບນີ້ນີ້. ເອົາ ມາພີ້ກ່ອນພີ່ນ້ອງເອີຍ. ເອົາ ເຈົ້າພາບເຮືອນມາ. ສະບາຍດີ. ສະບາຍດີເດີພີ່ນ້ອງເດີເນາະ. ມື້ອື່ນບໍ່ຍໍນະ? ໂດຍ. ວັນຫຍັງມື້ອື່ນ? ວັນຈັນ. ວັນຈັນ. ໂອ້ ວັນຈັນນີ້ ຂອງຝາກ ເຂົ້າຕົ້ມຂະໜົມຫັ້ນແຫຼະເນາະ. ຂອບໃຈເດີ ບໍ່ຊຽງ. ຈັກຊິເອົາຫຍັງມາຝາກທາງນ້ອງເພິ່ນພີ່ນ້ອງເອີຍ. ມື້ອື່ນເນາະ ຫາຄົນຫຼາຍຢູ່ບໍ່ນ້ອງຍໍ? ຄົນຫຼາຍຢູ່. ເພາະວ່ານີ້ເສົານີ້ໃຫຍ່ຊ້ຳເນາະ. ປະມານ 20-30 ຄົນຫັ້ນແຫຼະ. 20-30 ຄົນ. ໂອ້ ເພາະວ່າຕົວນັ້ນມັນກໍບໍ່ອອກ ແຕ່ວ່າເຂົາເຈົ້າຍໍເຮືອນຢູ່ພີ້ນີ້ຕ້ອງຕື່ນແຕ່ເຊົ້າໆນີ້ໄດ໋ພີ່ນ້ອງເອີຍ. 6 ໂມງເຂົາເຈົ້ານີ້ຍໍນັ້ນແຫຼະ. ແຕ່ວ່າຕົວນີ້ນີ້ຊິໃຊ້ເວລາຢູ່ເດ້ນີ້ ເບິ່ງເນາະພໍ່ເນາະ ເພາະວ່າຕີນເນາະ ເສົາສູງຄັບ ໃຊ້ຍໍຍົກນີ້ ໃຊ້ຄົນຫຼາຍໆເດ້. ເພາະວ່າມັນຄວາມສູງນີ້ເທົ່າໃດເກາະ? 2 ແມັດ 10. 2 ແມັດ 10 ໂອ້ ສະເພາະຕີນຄຽງນີ້ແຫຼະຊະ. ຕີນຄຽງລະແມັດໜຶ່ງເດ້. ຕີນຄຽງນະແມັດໜຶ່ງ. ໂອ້ ຍົກນີ້ ໂອ້ ລັບຕັບໄມ້ຫຼາຍເຕີບຢູ່ດອກ ຫຼາຍເຕີບຢູ່ດອກເນາະ. ເອົາ ກຳລັງເລັ່ງມືເນາະ ປະກອບ ບືນຂະຍໍ. ເອົາ ເປັນມື້ດີມື້ງາມ. ອັນນ່າ ເສົາໄມ້ນີ້ ໄມ້ເກົ່າເຮືອນເຈົ້າຊ່ຳບໍ່ນີ້ນະ? ໄມ້ເກົ່າ. ຮະ? ເສົາໄມ້ ໄມ້ແບບວ່າເຂົາແບ່ງໃຫ້ລູກໃຫ້ຫຼານ ພໍ່ເຖົ້າແບ່ງໃຫ້ພໍ່ໄກ່ກັບພໍ່ຂ້ອຍ. ເສົາອັນນີ້ໄດ໋? ແມ່ນ. ອໍ ກໍເລີຍອັນນ່າມາໃສ່ເຮືອນເຈົ້ານີ້. ໂດຍ. ເອົາເດີ ໄດ້ ໄດ້ ໄດ້. ເອົາ ເອົາເດີ ລົດອ້າຍເຮັດເລີຍ. ໂອ້ ເດີ ໂອ້ ເດີ ບາຍກັບເລີຍພໍ່. ໂອ້ ໃຄຢູ່ ຍັງພໍມີເສົາອັນນີ້ຢູ່ເນາະ ພໍໄດ້ເຮັດ ແລ້ວກະ ແຕ່ວ່າທາງພໍ່ຕູ້ກໍໄດ້ຊ່ອຍລູກຫຼານຢູ່ເນາະ. ໂດຍ. ເສົານີ້ແມ່ນເບິດແລ້ວຫວາ? ໂດຍ. ມີເກົ້າບໍ່ເນາະ? ເກົ້າເສົາ. ມີເກົ້າເສົາເນາະ. ຊ່ອຍກັນເນາະ ຄືວ່າຕັ້ງໃນມຸມນີ້ກະເໝາະພໍດີຢູ່ ເພາະຂ້າງໆນີ້ກະຊິເປັນໜ້າບ້ານ ແຕ່ວ່າຢາກ ໂອ້ ເວລາຄິດເຫັນນ້ຳທະລັກມານີ້ພີ່ນ້ອງເອີຍ ໝຸ່ນໄປເລີຍນີ້ ທາງແຖວນີ້ ນ້ຳລົງແຮງ. ແມ່ນຫຍັງນະເອື້ອຍ ເຈົ້າລາວເຮັດໄຮ່ຫຍັງອັນນັ້ນນະ? ລາວອັນນັ້ນ ລາວສວນດິນໃສ່ຖົງ. ຮະ? ສວນດິນໃສ່ຖົງ. ສວນດິນແລ້ວຊິເອົາໄປເຮັດຫຍັງນະ? ມັນໄປຖົມໄວ້ວັນນັ້ນ. ໂອ້ ຊິເອົາລົງໄປຖົມໝ່ອງມັນເຈີນຫັ້ນບໍ່? ແມ່ນ. ອໍ ໄດ້ອັນແບບໃສ່ກະສອບເອົາ. ແມ່ນ. ກໍດີຄືກັນເດ້ແບບນັ້ນ ຄັນວ່າໃສ່ແບບວ່າເອົາດິນຊ້ວນໄປເລີຍນັ້ນ ນ້ຳມັນກໍທະລັກໄປຄືເກົ່າ. ຖ້າຢາກໃຫ້ດີສຸດນັ້ນ ເອົາດິນຊາຍ ໃຫ້ລາວຊື້ດິນຊາຍ. ປ້າ ຊື້ດິນຊາຍ ລົງທຶນຊື້ດິນຊາຍ ຄັກເລີຍຕົວນັ້ນ ນ້ຳມັນກໍຊິຢູ່ເນາະ. ໄປ ດຽວຍ່າງເບິ່ງຮອບໆກ່ອນ. ບໍ່ໄດ້ເຂົ້າມາ ໂອ້ ແຕ່ເຫິງແລ້ວ ແຕ່ມື້ນັ້ນພຸ້ນແຫຼະເນາະ. ໂດຍ. ໄປ ພາຍ່າງຣີວິວເບິ່ງແດ່ ເປັນຈັ່ງໃດ? ໂອ້ຍເນາະ ເຮືອນງາມແລ້ວບັດນີ້. ເສົາໂພດອີ່ຫຼີ ເສົາເນາະ. ເສົານີ້ພຽງຂ້ອຍເລີຍ. ເສົາໃຫຍ່ປານເສົາອັນກຳແພງອັນສາລາວັດ ສ່ຳກັນກັບຂ້ອຍເລີຍ. ສ່ຳຊິໂຈມ ສ່ຳຊິຍຸກອັນນີ້ເນາະ. ເອົາ ຈັ່ງໃດກະຕາມແຕ່ເນາະ ອັນນ່າ ວັນເວລາຍຸກກະຂໍໃຫ້ຜ່ານພົ້ນໄປດ້ວຍດີພີ່ນ້ອງເອີຍ. ກະອັນນີ້ໄດ້ ອັນນັ້ນໝ່ອງອັນຊ່າງເຮັດກິນເຂົ້ານ້ຳຢູ່ຫັ້ນບໍ່ນະ? ໂດຍ. ຖືວ່າເໝາະພໍດີໃສ່ຢູ່ຫັ້ນເນາະ. ມີຖັງສ້ວມ ມັນກະເຈົ້ານັ່ງໝ່ອງກິນເຂົ້າກິນນ້ຳ. ໃຊ້ທີມງານໄປໃສເບິດ? ເຂົ້າຕົ້ມໄກ່ ບໍ່ສຽງກິນໄກ່ເດີ. ຂ້ອຍຊື້ໄກ່ມາໃຫ້ທີມງານກິນ. ບໍ່ສຽງກໍກິນໄດ້ ບໍ່ສຽງ. ໄກ່ຫຍັງ? ອ້າວ ໄກ່ພໍ່ຕະກິງລ້ຽງ. ຮະ? ເພາະໄກ່ພໍ່ຕະກິງຂາຍຫັ້ນ ຂ້ອຍຊື້. ອໍ ໄກ່ລາດນີ້ບໍ່? ໄກ່ລາດນີ້ເນາະ. ລາວ ໂດຍ. ເປັນຈັ່ງໃດຄືວ່າຊື້ໄກ່ລ້ຽງ? ຢາກຊື້ໃຫ້ທີມງານກິນ. ໝາຍຄືດີແທ້ເນາະ. ເອົາ ເບິ່ງກ່ອນ ເບິ່ງວັນເວລາ ຄັນຊັ້ນຢູ່ທັນເດີ. ໂດຍ ຈັກໜ້ອຍກໍສຸກລະ. ເພາະວ່າບາງເທື່ອອ້າຍກໍຊິເຂົ້າໄປຢ້ຽມຢາມທາງນ້ອງປັອບຢູ່ ບໍ່ໄດ້ ຕັ້ງແຕ່ຂຶ້ນມາຮອບນີ້ກໍບໍ່ມີເວລາເຂົ້າໄປນີ້ເລີຍພີ່ນ້ອງເອີຍ. 6 ໂມງພຸ້ນຈຶ່ງກິນ ເຂົາວ່າຍັງບໍ່ທັນສຸກເທື່ອ. ຢ້ານບໍ່ທັນດອກ ເພາະວ່າຊິໄດ້ໄປວຽກຕໍ່ອີກ ອັນວ່າ ຊິຖາມທາງບ່າວບຸນຢູ່ ຈັກໄດ້ສັ່ງໄມ້ແລ້ວບໍ່ ທາງອັນນ້ອງປັອບກະ ເບິ່ງນຳກັນອີກ. ເປັນຈັ່ງໃດທາງແມ່ຕູ້ເຈົ້າ ລາວແຂງແຮງດີແລ້ວບໍ່? ໂດຍ. ປົກກະຕິແລ້ວເນາະ? ໂດຍ. ລາວບໍ່ໄດ້ເປັນອັນຄວາມດັນບໍ່ແມ່ຕູ້ເຈົ້າ? ກໍບໍ່ຮູ້ຄືກັນ. ເອົາແບບວ່າຫາຍໃຈບໍ່ໄດ້ຈັ່ງຊີ້ ແບບວ່າຫາຍໃຈຜືດຈັ່ງຊີ້ນະ ລາວບໍ່ໄດ້ເປັນໂລກອັນນີ້ບໍ່? ບາງທີລາວກໍເປັນ. ອໍ. ຕອນກາງຄືນມື້ນັ້ນນະລາວເປັນ. ເພາະວ່າສ່ວນຫຼາຍນີ້ຜູ້ເຖົ້ານີ້ຊິປະມານນີ້ນະ. ແຕ່ຊ່ວງນີ້ບໍ່ຄ່ອຍເປັນປານໃດ. ເປັນໃດສະ ທາງແມ່ນ້ອງໃຈດີ ຢູ່ເຮືອນຢູ່ຊານຄືເກົ່າເນາະ? ໂດຍ. ໂອ້ ສູງດີໆ ເຮືອນເຈົ້ານີ້ເນາະ. ເບິ່ງ ໂອ້ ດີໆ ນະ ດຽວເບິ່ງນີ້ເຫັນເບິດທີບເລີຍ. ຄັນວ່າຕັ້ງຂຶ້ນນີ້ເປັນຫຍັງພໍແຮງອີກແຫຼະນີ້ເນາະ. ແຮງສູງກວ່າອີກ. ຊ່ຳຢູ່ດອກເສົານີ້. ວິວແຮງງາມກວ່າອີກ. ຄັນວ່າຢູ່ເຮືອນໝູ່ນີ້ແມ່ນຄ່ຳເບິດນະ ເຈົ້ານີ້ຍັງແຈ້ງຢູ່ ຊິເວົ້າກັນ. ຫຼັງຄານີ້ຊິຢູ່ໃນລະດັບອັນນ່າ ປະມານສາຍຫຼັກໄຟຟ້າຕອນນັ້ນແຫຼະ ເຮືອນເຈົ້ານີ້. ເອົາ ດີແລ້ວເນາະ ກະອັນທາງພໍ່ເຈົ້າບໍ່ເປັນຄົນໄປຫາອັນຄົນມາຍົກມາຍໍນະ? ໂດຍ. ຝົນຕົກແຮງຢູ່ບໍ່ແຖວນີ້ເນາະ? ບໍ່ໄດ້ແຮງ ມັນຝົນຕົກແບບອັນນັ້ນນ້ອຍໆ ຝົນຕົກຫັ້ນ. ຝົນຕົກນ້ອຍໆ ໂອ້ຍ. ຝົນຕົກນ້ອຍໆ ຝົນນ້ອຍໆ ສ່ຳນີ້. ອັນນ່າ ດຽວ ໂທດເດີ ວ່າຊິຂຶ້ນມາ ວ່າຊິຖາມລາວນັ້ນນະ ລືມ. ອັນນ່າ ມັນອັນນີ້ນະ ຂອງສວນຂອງແມ່ເຖົ້າ. ຂອງແມ່ເຖົ້າເຈົ້າບໍ່? ໂດຍ. ອັນນ່າ ເຊິ່ງຫຼັກນີ້ບໍ່? ແມ່ນ. ຫຼືວ່າພາກຫຼັກຫັ້ນກໍແມ່ນ? ອັນຝັ່ງນັ້ນນະແມ່ນມັນແມ່ໃຈດີ ດິນນະດິນລັດ ເຂົາປູກຊື່ໆ. ອໍ ແຕ່ວ່າມັນນະຂອງທາງແມ່ນ້ອງໃຈດີ. ໂດຍ. ເອົ້າ ສະແດງວ່າແມ່ນ້ອງໃຈດີລາວກໍມີສວນມັນບໍ່? ເພາະວ່າເຂົາແບ່ງກັນ ພໍ່ຮ້ອຍ ແລ້ວກໍພໍ່ແສງ ແລ້ວກໍແມ່ແສງ ເຂົາເຮັດນຳກັນ ເອື້ອຍສາວຫຼ້າເດ້ ເຮັດນຳກັນກັບພໍ່. ແຕ່ກ່ອນນະ ນ້າສາວແດ່ເຮັດ ແລະກໍແມ່ໃຈດີແດ່ເຮັດນຳກັນ ແຕ່ໄດ້ຜູ້ລະ 100,000 ບາງທີໄດ້ຜູ້ລະລ້ານ ແລ້ວກໍເຂົາກໍແຍກກັນເຮັດ. ແຕ່ວ່າເອົາງ່າຍໆຊະ ຕອນນີ້ແມ່ນ້ອງໃຈດີກໍມີທີ່ດິນເປັນອັນນ່າ ມັນກັບມີສວນເປັນຂອງຕົວເອງແລ້ວ. ແມ່ນ ມີແຕ່ມັນ. ມີແຕ່ມັນບໍ່? ໂດຍ. ກວ້າງເຕີບຢູ່ບໍ່? ມັນກໍກວ້າງຢູ່. ອັນວ່າຫຍັບຂຶ້ນໄປນີ້ບໍ່ ໝ່ອງຫຼັກຮົ້ວລົ້ມນີ້ບໍ່ ຂອງສວນຂອງລາວນະ? ໄປນີ້ຮອດນັ້ນບໍ່ ນັ້ນບໍ່? ມັນຫຍັບຂຶ້ນໄປພຸ້ນເນາະ. ບ່ອນກົກກ້ວຍບ່ອນນັ້ນນະ. ອໍ ອັນນ່າດຶງຝັ່ງນີ້ຂອງແມ່ຕູ້ເຈົ້າ. ໂດຍ ແລ້ວຝັ່ງນັ້ນນະຂອງພໍ່ຂ້ອຍ ບ່ອນຂອງພໍ່ຂ້ອຍກັບເອື້ອຍສາວຫຼ້າ. ໂອ້ເນາະ ກໍຖືວ່າມີສວນມັນຢູ່ຊະນີ້ເນາະ. ແລ້ວພີ່ນ້ອງເອີຍ ປີກາຍນະໄດ້ຜູ້ລະ 100,000 ແຕ່ປີນີ້ໄດ້ຜູ້ລະລ້ານ ແລ້ວກະຮ່ວມກັນສົມທົບເຮັດອັນນັ້ນ ໄຖດິນຕໍ່. ແຕ່ວ່າດິນອັນນ່າປຸກອັນນີ້ນະ ຄືແມ່ຕູ້ລາວໃຫ້ປຸກຊ່ຳບໍ່ນີ້ນະ? ໂດຍ ນີ້ແມ່ນດິນແມ່ຕູ້. ໂອ້ ດີ ລາວຍັງແບ່ງໃຫ້ລູກຫຼານປຸກຢູ່ເນາະ. ໂດຍ. ບໍ່ໄດ້ເສຍຫຍັງລາວວ່າ ລາວປຸກໃຫ້ຊື່ໆ ລາວວ່າ ແມ່ນລາວມອບໃຫ້ ໃຫ້ປຸກຊື່ໆ ລາວວ່າ. ໄດ້ຍິນລາວວ່າ ລາວຢາກໄດ້ຄ່ານ້ຳຄ່າໃນ ເພາະເພິ່ນຊິ 5 ລ້ານປານນັ້ນລາວວ່າ. ລາວຢາກໄດ້ຄ່າອັນນັ້ນບໍ່ ບໍ່ແມ່ນຄ່າດິນ ຄ່ານ້ຳຄ່າໃນຊື່ໆ. ເອົາງ່າຍໆຊະ ແບບຄ່ານ້ຳຈິດນ້ຳໃຈຈາກທາງລູກຫຼານ. ແມ່ນ. ເວົ້າແນວແບບວ່ານີ້ຊະເນາະ. ໂດຍ. ອໍ ເຈົ້າໃຫ້ລາວແລ້ວບໍ່? ເອົາໃຫ້ລາວແລ້ວບໍ່? ໂອ້ຍ. ອ້າວ ໃສຄືບໍ່ເຫັນມອບເງິນໃຫ້ເລື້ອຍຢູ່? ອ້າວ ມອບເງິນບາງທີກໍໃຫ້ຜູ້ລະແສນສອງແສນ ໃຫ້ພໍ່ເຖົ້າ. ແຕ່ລາວວ່າລາວຂໍນ້ຳຈິດນ້ຳໃຈຈາກຜູ້ໃຫຍ່ ລາວວ່າແບບນັ້ນ. ເອົ້າ ຜູ້ໃຫຍ່ກໍຄືເກົ່າແຫຼະ ຜູ້ໃຫຍ່ໄດ້ເງິນມາແລ້ວເພິ່ນກໍມອບໃຫ້ເຈົ້າອີກຄືເກົ່າ ບໍ່ແມ່ນບໍ່? ກໍຕ້ອງລູກຫຼານໄດ້ໄປໃຫ້ລາວ ມັນຈັ່ງຄືບໍ່ເນາະ? ໂດຍ. ກະຄັນຊິເວົ້າກໍແບບດຽວກັບອັນນ່າດິນຂອງທາງອັນນ້ອງໃຈດີເນາະ ວ່າຕອນນັ້ນກໍຍິນແມ່ນອັນນ້ອງໃຈດີກໍວ່າ ຄັນມາປຸກເຮືອນປຸກຊານແລ້ວກໍຢາກໄດ້ຄ່າແບບຈາກລູກຈາກຫຼານແດ່ເລັກນ້ອຍລາວວ່າເນາະ. ໂດຍ. ກະປົກກະຕິພີ່ນ້ອງເອີຍ ໃຫ້ພໍໄດ້ຕິດໂຕເນາະ ລາງເທື່ອເປັນຫັ້ນເປັນນີ້ມາກະລາວກະຈັ່ງຊີ້ແຫຼະເນາະ. ໂດຍ ບໍ່ໄດ້ໄປຮວກໂຮງບານເພື່ອບໍ່ສະບາຍ. ແຕ່ວ່າອັນນີ້ກະລາວກະເວົ້າຄືກັນເນາະ. ໂດຍ. ແຕ່ວ່າເຈົ້າຍັງບໍ່ທັນໄດ້ໃຫ້ລາວ. ໂດຍ. ເອົາ ອັນເວລາມີຫັ້ນມີນີ້ ແບບວ່າເງິນຜູ້ໃຫຍ່ມອບໃຫ້ຈັ່ງຊີ້ນີ້ ເຈົ້າກໍເຄີຍເອົາເງິນໃຫ້ລາວໃຊ້ນຳຢູ່ບໍ່? ໃຫ້. ບາງທີກໍ 200,000 ບາງທີຄັນໄດ້ອັນນັ້ນນະ ເຮົາ ຄັນໄດ້ 500,000 ເຮົາໃຫ້ 100,000. ເອີ ບາງທີກໍ 200,000 ບາງທີກໍສາມ ບາງທີກໍຫ້າ. ໃຫ້ຕະຫຼອດ. ແມ່ເຖົ້າກໍຄືກັນ. ອໍ ທາງພໍ່ຕູ້ກໍໃຫ້ຄືກັນບໍ່? ໂດຍ. ທາງພໍ່ຕູ້ ອັນ ໃຫ້ ຄືໃຫ້ກໍໃຫ້ສ່ຳກັນບໍ່? ໂດຍ ໃຫ້ສ່ຳກັນ. ເອີ ຄື 100,000 ກໍຕ້ອງ 100,000 ສ່ຳກັນ. ໂດຍ. ໂອ້ ຫຼືວ່າເຮົາບໍ່ຕ້ອງໃຫ້ແບບວ່າຜູ້ໜຶ່ງຫຼາຍຜູ້ໜຶ່ງໜ້ອຍ ແລ້ວຜູ້ໜຶ່ງເສຍໃຈ. ເຮົາຕ້ອງໃຫ້ນຳກັນ. ຜິດກັນເດ້ເນາະ. ໂດຍ. ເອີ ເຮົາຕ້ອງໃຫ້ມັນເທົ່າໆກັນ. ດີແລ້ວເນາະ ເຮົາເປັນຫຼານກະຊ່ອຍໃຫ້ທາງພໍ່ຕູ້ເນາະ. ເອົາເງິນເອົາຫຍັງໃຫ້ເພິ່ນກະດີໄດ໋ພີ່ນ້ອງເອີຍ ລູກຫຼານຄິດເຫັນນຳ. ສ່ວນຫຼາຍເງິນໄດ້ມາທີ່ທາງທີມງານມອບໃຫ້ນີ້ ເຈົ້າເອົາໄປໄວ້ໃສລະ? ໃຜເປັນຄົນເກັບ? ເອົາໄວ້ໃຫ້ແມ່ເຖົ້າ. ຫຶ? ແມ່ເຖົ້າ. ແມ່ເຖົ້າເປັນຄົນເກັບບໍ່? ໂດຍ. ໂອ້ ມີເງິນເກັບຫຼາຍເດ້ເນາະ. ບາງທີເຮົາກໍຊື້ແລ້ວອອກ. ມີເງິນເກັບເທົ່າໃດເອົາດຽວນີ້ເອົາ? ຮອດບ່ອນ ເອີ ໃຫ້ເຈົ້າເວົ້າເອົາດີກວ່າ. ເງິນບໍ່? ໂອ້ ວ່າບໍ່ໄດ້ຮູ້ນຳ ເພາະວ່າອັນມາບໍ່ຄ່ອຍ ຄືງ່າຍໆຊະ ບໍ່ໄດ້ມີຍອດສົມທົບນຳເຂດທາງນ້ອງເພິ່ນຫຼອກພີ່ນ້ອງ ແຕ່ວ່າຢາກຖາມ ຢາກຮັບຮູ້ວ່ານ້ອງເພິ່ນນີ້ຊິກະຕັນຍູແບບໃດ ແລະກະເປັນຄົນທີ່ຮູ້ຈັກເກັບເງິນບໍ່? 7 ລ້ານ. ຮະ? 7 ລ້ານ. ຕອນນີ້ໄດ໋? ໂດຍ. ເງິນສົດນັ້ນ 7 ລ້ານກີບ. ໂດຍ. ອໍ ບໍ່ໜ້ອຍເດ້ 7 ລ້ານນີ້ເກືອບປະມານ 16,000 17,000 ພຸ້ນເດ້ພີ່ນ້ອງ ເງິນບາດກະ ແຕ່ຈະດີໝົດແລ້ວ. ຂ້ອຍນະເກັບເອົາໄວ້ໃຫ້ແມ່ເຖົ້າ. ບໍ່ ສະເພາະຂອງເຈົ້ານະມີຢູ່ 7 ລ້ານເນາະ. ໂດຍ. ເພາະວ່າຄັນແມ່ເຖົ້າລາວເອົາໄປຊື້ນັ້ນໄປຊື້ນີ້ ລາວກໍຕ້ອງຂໍຈາກຂ້ອຍ ແລ້ວລາວກໍສົ່ງຄືນ. ບາງທີລາວຂາຍມັນເດ້ລາວວ່າ. ລາວເອົາຈາກຂ້ອຍແລ້ວລາວກໍສົ່ງຄືນ ຂາຍມັນນະ ຂ້ອຍເກັບໄວ້ໃຫ້ແມ່ເຖົ້າເກັບ. ເອີ ໂອ້ ເກັບເງິນໄດ້ຫຼາຍປານນີ້ນະ ມີຄວາມຝັນຫຍັງຫຼະ ຄືຢາກເກັບໄວ້ຮອດເປັນ 7 ລ້ານ? ຢາກຮຽນຕໍ່ ຢາກຮຽນໃຫ້ຈົບ ເພາະວ່າ ຍັງຢາກຮຽນຕໍ່. ແມ່ນ. ອໍ ເກັບເງິນເພື່ອໄປໂຮງຮຽນ. ຍັງຢາກຮ່ຳຢາກຮຽນຕໍ່ອີກຢູ່ເນາະ. ໂດຍ. ອ້າວ ດີໆ ພີ່ນ້ອງເອີຍ ດີແລ້ວເນາະ ມີຫຍັງເຮົາກໍແບ່ງໃຫ້ທາງຜູ້ທີ່ເພິ່ນມີພະຄຸນນຳເຮົາ. ເງິນກໍໃຫ້ຜູ້ເພິ່ນເກັບໃຫ້ເນາະ ມີຫຍັງເຮົາກໍຈັ່ງເອົາ. ຄັນເຮົາບໍ່ ແນວທີ່ເຮົາຢາກຊື້ເປັນຈຳເປັນແທ້ໆ ເຂົ້າ ຫຼືວ່າອີ່ຫຍັງກໍເອົາເງິນນັ້ນໄດ້. ເພາະວ່າແນວທີ່ເຮົາບໍ່ມີແທ້ເດ້ ເຮົາຕ້ອງຈຳເປັນຕ້ອງຊື້ເດ້ ເຮົາບໍ່ມີຮອດເຂົ້າກິນເດ້. ຄັນຍາມລຳບາກ ຍາມບໍ່ມີຫັ້ນແຫຼະ ຍາມເຈັບໄຂ້ກໍຄືກັນ ບໍ່ມີໃຜເບິ່ງແຍງ ເຮົາກໍເອົາເງິນນະ ເຮົາອອກໄປອັນນັ້ນ ເພາະວ່າແມ່ເຖົ້າເກັບເງິນແລ້ວລາວຊື້ຢາຊື້ຫຍັງ ຊື້ໄປສັກຢາອີ່ຫຍັງ ເວລາເຮົາເຈັບເຮົາໄຂ້ເດ້. ເອົາ ຊ່າງເຮົາຊິເມືອແລ້ວບໍ່ບາດນີ້? ລາວເມືອແລ້ວ. ກັບແລ້ວບໍ່? ອໍ. ເອີ. ເອົາ ເດີນທາງປອດໄພ. ມື້ອື່ນນີ້ແຕ່ເຊົ້າເລີຍ ມື້ອື່ນນີ້ເນາະ. ແຕ່ເຊົ້າແລ້ວມື້ອື່ນ. ດຽວລະ 5 ໂມງປາຍແລ້ວພາກັນເມືອ ອື່ນກໍມາຍົກແຕ່ເຊົ້າ. ເອີ ໂອເຄເນາະ ພີ່ນ້ອງ. ເອົາ ດີແລ້ວເດີນ້ອງເດີ ເປັນຜູ້ຮູ້ຜູ້ດີ. ໂດຍ. ນຳພໍ່ຕູ້ແມ່ຕູ້ເນາະ ຜູ້ມີພະຄຸນ. ກັບໜຶ່ງມາກໍນຳທີມງານນັ້ນແຫຼະເນາະ ຜູ້ເພິ່ນຊ່ອຍ ແລ້ວກໍທາງເບິດສູ່ຜູ້ສູ່ຄົນນັ້ນແຫຼະ ແຕ່ອ້າຍກໍບໍ່ຄ່ອຍມີໂອກາດໄດ້ເຂົ້າມາດອກ. ມີແຕ່ວ່າເຮົາຜູ້ເພິ່ນຊ່ອຍ ເຮົາກໍບໍ່ລືມບຸນຄຸນເພິ່ນ ອັນໃດທີ່ເຮົາຊ່ອຍໄດ້ເຮົາກໍຊ່ອຍ. ອັນນັ້ນເນາະ ຊື້ໄກ່ນະ ຊື້ໄກ່ໃຫ້ທີມງານກິນ ແລ້ວເອົາກິນນະ. ແຕ່ວ່າອັນເວົ້າເລື່ອງອັນນີ້ນີ້ກໍບໍ່ໄດ້ປານໃດແຫຼະພີ່ນ້ອງ. ໂອ້ຍ ອ້າວ ເນາະ ອຸດສ່າຕົ້ມໃຫ້ກິນເນາະ. ເອີ ເອົາ ໃຫ້ກິນກ່ອນແມ່. ມື້ນີ້ຍົກມື້ອື່ນເນາະ ເປັນມື້ວັນຈັນພີ່ນ້ອງ. ວັນຈັນນີ້ ຫ້ວຍ ບໍ່ແມ່ນວັນສິນຊ້ຳບໍ່ຈັກ 15 ຄ່ຳ ສິນ 15 ບໍ່? ມື້ນີ້ຕີກອງເດ້. ບໍ່ແຫຼະ ໄດ້ຍິນອາຈານລາວວ່າບໍ່ແມ່ນວັນສິນ. ວັນສິນເດ້ຕີກອງມື້ນີ້ນະ ບໍ່ແມ່ນສິນ. ໂອ້ ຕ້ອງເຊັກເບິ່ງເດ້ນີ້ 15 ຄ່ຳ. ເອີ ຄັນສິນ 15 ບໍ່ແມ່ນເພັງກະລັບນີ້ກໍ ໂອ້ຍ ມີຢູ່ເດ້ພີ່ນ້ອງ. ເອີ ກໍມັນຍັງກະກຽມການໄດ້ຢູ່ໄດ້ກິນບໍ່ນະ? ແມ່ນ. ໂອ້ ອັນພໍ່ເຈົ້າໄດ້ນັ້ນເນາະ. ໂດຍ ລາວມາແຕ່ບອກ ມາແຕ່ບອກພີ່ນ້ອງ. ໂດຍ ໂດຍ ເອົ້າ ໂອເຄຊະນ້ອງເນາະ ອັນນັ້ນ ໂດຍ ມີແຕ່ວ່າຍິນດີນຳເດີ. ໂດຍ. ຍິນດີນຳ ມື້ອື່ນກະເປັນມື້ດີມື້ງາມ ມື້ວັນທີ່ລໍຄອຍເນາະ ພີ່ນ້ອງເນາະ. ກະອັນນັ້ນ ພີ່ນ້ອງ ນານໆທີເຂົ້າມາຢ້ຽມມາຢາມກະ ແລະ ມື້ນີ້ກໍຊິໄປເຮັດຂອງທາງນ້ອງປັອບຕໍ່ ເພາະວ່າຍັງບໍ່ທັນໄດ້ຄ່ຳເດ້ ເພິ່ນມາແຕ່ເຫິງລະ. ເອົາເນາະ ຈັ່ງວ່າກັນ ມື້ອື່ນກໍໜ້າກໍຊິເຂົ້າມາຢ້ຽມມາຢາມນຳກັນອີກ ພີ່ນ້ອງເອີຍ. ໄປເນາະ. ໄປດີ. ໂອ້ຍເນາະ ເອົາ ດີແລ້ວ ດີແລ້ວ ພີ່ນ້ອງເອີຍ. ໂອ້ ເສົາໄມ້ນີ້ງາມຄັກອີ່ຫຼີນີ້ເນາະ. ໂດຍ. ໂອ້ ຖືວ່າມີຕູ້ແລ້ວນີ້ ຊ່ອຍຫຼາຍເດ້ນີ້ເນາະ. ໂດຍ. ເອົາເສົານີ້ກໍນີ້ເດ້ ຫົກເສົາ ແລ້ວກໍດິນນີ້ ແລ້ວກໍອັນນີ້ນຳ. ຍົກກໍບໍ່ໄຫວ ຜູ້ດຽວຍົກບໍ່ໄຫວເດ້ ຫ້າຫົກຄົນພຸ້ນຍົກ. ກໍບໍ່ເຖິງກັບອັນ ໄດ້ຢູ່ດອກເນາະ ໄມ້ງາມໆ ພີ່ນ້ອງ ໄມ້ຫຼອກໄມ້ແກະ ແຕ່ມັນໜັກ. ອັນນັ້ນແມ່ນຫຍັງເກາະ ໄມ້ອັນນັ້ນ ລືມແລ້ວ ແມ່ນຫຍັງ ຈັກທີ່ເຂົາອັນນັ້ນ ເຂົາກົບນະ ມັນຂະ ມັນຫັກແລ້ວ. ເອົາເດີນ້ອງເດີ ເອົາ ສະບາຍດີອີກຮອບໜຶ່ງ. ສະບາຍດີ. ໂອເຄ ເນາະ ດຽວພຸ້ນລະ ຈັ່ງເທື່ອທີມງານເພິ່ນເຂົ້າມາຫຍັງເນາະ. ເນາະ ດີແລ້ວພີ່ນ້ອງເອີຍເນາະ. ອັນນີ້ກໍ ຄັນຊິເວົ້າກໍໄວລຸ້ນສ້າງຝັນນະພີ່ນ້ອງເນາະ ແຕ່ວ່າອັນນີ້ກໍທາງຜູ້ໃຫຍ່ສ້າງຝັນໃຫ້ເນາະ. ມີແຕ່ວ່າໃຫຍ່ມາແລ້ວກໍຫາຕໍ່ຍອດເອົາ ບັດນີ້ໄປສ້າງຄອບສ້າງຄົວກໍດູແລຮັກສາເອົາເນາະ. ກຳລັງເລີ່ມ ກຳລັງເຈາະ ກຳລັງນີ້ແຫຼະພີ່ນ້ອງ ມື້ອື່ນຍໍເນາະພີ່ນ້ອງເນາະ. ໄດ້ພູດໄດ້ຄຸຍກັບນ້ອງເພິ່ນກໍໃຫ້ຄຳແນະນຳກັນນີ້ແຫຼະພີ່ນ້ອງເອີຍເນາະ. ຢາກສອນໃຫ້ເພິ່ນເປັນຜູ້ຮູ້ຜູ້ດີ ຜູ້ມີພະຄຸນຕໍ່ຜູ້ບິດາມານດາເນາະ ຕາມປະເພນີລາວເຮົາເນາະພີ່ນ້ອງເນາະ. ແຕ່ວ່າຢູ່ພີ້ນີ້ເຮົາກໍບໍ່ຮູ້ກັນວ່າເຂົາເຈົ້າຊິນັບຖືແບບໃດເນາະພີ່ນ້ອງເນາະ. ຫຼັກໆເລີຍກໍຢາກສອນໃຫ້ເປັນຜູ້ຮູ້ຜູ້ດີ ໃຫ້ບໍ່ໃຫ້ລືມຜູ້ມີພະຄຸນເນາະ ໃຫ້ເປັນເດັກກະຕັນຍູ ຜູ້ດີຜູ້ງາມຫັ້ນແຫຼະພີ່ນ້ອງເນາະ. ໃຜໄປໃສມາໃສກໍໃຫ້ທັກໃຫ້ຖາມ ໃຫ້ເບິ່ງໃຫ້ແຍງໃຫ້ຖາມກັນເນາະ. ໄປຫັ້ນແຫຼະພີ່ນ້ອງເນາະ ລາພີ່ລານ້ອງໄປກ່ອນເດີເນາະ. ພົບເຈີກັນໃນຄລິບໜ້າເນາະພີ່ນ້ອງເນາະ. ຄລິບນີ້ພໍ່ນ້ອງເປວລາໄປກ່ອນເນາະ. ບາຍບາຍເດີພີ່ນ້ອງເດີ ສະບາຍດີ.